າເບິ່ງທາງໃນບາລະມີຂອງຄູບາອາຈານເພິ່ນ. ໂອ້ຍ ສຸດຍອດເດ້ພີ່ນ້ອງ. ນີ້ທາງໃນເພິ່ນ ເພິ່ນກໍຈະເຮັດປະຕູໄມ້ຄັກແນ່ເດ້ພີ່ນ້ອງ ປະຕູແກນໄມ້. ໂອ້ຍ ແໜ້ນໜາຖາວອນ. ທາງໃນນີ້ເພິ່ນຈະບັນຈຸອັດຖິກະດູກໄວ້ພີ່ນ້ອງ ກະດູກຂອງຄູບາອາຈານທີ່ເພິ່ນລ່ວງລັບໄປນະ. ພຸ້ນ ພໍ່ແມ່ພີ່ນ້ອງ ປ່າຄັກເນາະ. ໂອ້ໂຕ ຄົນລະອັນນັ້ນເລີຍ ຄົນລະອາລົມເລີຍ. ແນມມາຝັ່ງນີ້ເປັນປ່າອຸດົມສົມບູນ ມີແຕ່ຕົ້ນຍາງສູງໆ ພໍ່ແມ່ພີ່ນ້ອງ ມັນຍາດກັນຂຶ້ນ. ແນມມາຝັ່ງນີ້ ໂອ້ ຈະເລີນຫູຈະເລີນຕາ. ໂຕ ຂີ້ຄຸຍເລີຍນະ. ບ່ອນທຳບຸນບໍ່ພໍ່ນີ້? ໂອ້ ເດີໆ ຄຸຍແລ້ວ. ກິນກ່ອນພີ່ ໂດຍ ສາທຸ ພີ່ນ້ອງ ບ່າວນົງຮ່ວມ ກິນແຕ່ກາເຟເດີ ຢ່າກິນເດີນ້ຳຮ້ອນເດີ. ຮ່ວມໂມທະນານຳເພິ່ນ ຕາເບິ່ງມັນຕ່ຳ 50,000 ກີບ ໃຫ້ພີ່ນ້ອງນະ. ມັນແດດ. ໂດຍ ຊື່ບ່າວນົງ ມາຈາກໃສເນາະ? ກຳລັງທຳພະ ບ່າວນົງ. ໂດຍ ບວດຕະກີ້ນັ້ນ ແມ່ນບໍ່? ໂອ້ຍ ບໍ່ໄດ້ກະຊິກກັນເດ້ ຊຸດໄປງານອັນ ຍາພໍ່ອັນພັດເຈັດນະເດ້. ອໍ ໂດຍໆ ແມ່ນແຫຼະ ຜູ້ນັ້ນແຫຼະ. ແມ່ນແລ້ວ ໂດຍໆ ໂດຍ. ເອີ ໂອ້ຍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ຕອນທ່ຽງໆ ບ່າຍໆ ພໍ່ແມ່ພີ່ນ້ອງ. ມື້ນີ້ພາພໍ່ແມ່ພີ່ນ້ອງມາເອົາບຸນນຳກັນເນາະ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ບໍ່ໄດ້ເຂົ້າວັດເຂົ້າວາດົນພໍສົມຄວນ ມື້ນີ້ຊິພາພໍ່ແມ່ພີ່ນ້ອງເຂົ້າວັດ ພໍ່ແມ່ພີ່ນ້ອງ. ເບິ່ງປະຕູໂຂງຂອງວັດນີ້ກໍ ປາດໂທ້ ງາມອີ່ຫຼີ ພໍ່ແມ່ພີ່ນ້ອງ. ໂອ້ຍ ຈະແມ່ນວ່າງາມ ປະຕູໂຂງວັດເພິ່ນ ສຸດຍອດເລີຍ ພໍ່ແມ່ພີ່ນ້ອງ. ອາກາດຕອນນີ້ກໍຖືວ່າອົບເອົ້າພໍສົມຄວນ ບ່າຍໆ. ຕອນນີ້ກໍຢູ່ທີ່ວັດບ້ານ ວັດໃໝ່ ພໍ່ແມ່ພີ່ນ້ອງ ວັດໃໝ່ຈັກຂຸນັນທາຣາມເນາະ ກໍຄືບ້ານຕາແຫຼວ ບ້ານຕາແຫຼວໃໝ່ນັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກໍໄດ້ເຮັດພິທີເຮັດບຸນອຸທິດສ່ວນບຸນສ່ວນກຸສົນຫາຄູບາອາຈານທີ່ລ່ວງລັບໄປ ແລ້ວກະເຮັດບຸນເຂົ້າຈີ່ນຳ ພໍ່ແມ່ພີ່ນ້ອງເນາະ ເຮັດບຸນເຂົ້າຈີ່ນຳນະ. ມື້ນີ້ກໍເລີຍມາກັບບ່າວບາງ ພໍ່ແມ່ພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີເນາະ. ມື້ນີ້ບ່າວບາງ ໂດຍ ອັນນີ້ກໍຄືສິດເກົ່າ ສິດເກົ່າຂອງວັດນີ້ເນາະ. ແມ່ນ ເຄີຍກິນເຂົ້າກົ້ນບາດແຕ່ນ້ອຍຈົນໃຫຍ່. ເປັນໃດຄືໄດ້ມາພີ້? ມາບຸນນີ້ ເພິ່ນເຮັດບຸນ ກໍເລີຍເພິ່ນວ່າ ໂອ້ ເຮັດບຸນເດີນະ ມາຊ່ອຍວຽກເພິ່ນ ຊ່ອຍວຽກຊ່ອຍງານຄູບາອາຈານ. ໂອ້ ກໍເລີຍວ່າແຕ່ນ້ອຍ ຫຼາຍຄົນກໍຊິວ່າ ເອີຍ ກິນເຂົ້າວັດແລ້ວລະປົບເລີຍ. ຫ້ວຍ ມັນບ້ານມັນໃກ້ກັນແດ່ ກໍເນາະ ກໍມັນໄກແລ້ວກໍວິດເລີຍ. ແມ່ນຢູ່ ກັບບ້ານໃກ້ ເຮືອນໃກ້ບ້ານຄຽງວ່າຊັ້ນເຖາະ ກະຊ່ອຍຄູບາອາຈານ ໃຫ້ພີ່ນ້ອງ ກໍເບົາພາລະເພິ່ນລົງ. ຊ່ອຍສ່ຳເຮົາຊ່ອຍໄດ້ຫັ້ນແຫຼະ. ໂດຍ ຊ່ອຍຍົກຊ່ອຍຍໍວ່າຊັ້ນເຖາະ. ແມ່ນ ເຮັດເອົາບຸນ. ເພິ່ນຊິແຫ່ຈັກໂມງມື້ນີ້? ປະມານ 3 ໂມງ. ໂອ້ ເພິ່ນແຫ່ກໍແຫ່ຕົ້ນທຳມະດານີ້ນະ. ແຫ່ອ້ອມວັດ ຫຼືແຫ່ອ້ອມບ້ານ? ແຫ່ອ້ອມອັນນ່າ ເຈດີ. ໂອ້ ແຫ່ອ້ອມເຈດີ ພີ່ນ້ອງ ບໍ່ແມ່ນວ່າອ້ອມໝູ່ບ້ານ ບໍ່ໄດ້ແຫ່ອ້ອມໝູ່ບ້ານ. ເພິ່ນ ຄິດ ເວົ້າງ່າຍໆກໍຄືສະຫຼອງຊື່ໆນະ. ໂອ້ ສະຫຼອງມັນແຫຼະ ອັນສະຫຼອງເຈດີແລ້ວນີ້ບໍ່? ທຳອິດນະເພິ່ນສະຫຼອງແລ້ວ. ໂອ້ ສະຫຼອງແລ້ວ ເຂົາເຮັດບຸນແບບ ຈະເລີ່ມເຮັດປະຈຳປີ ໂອ້ ເລີ່ມເປີດວ່າຊັ້ນເຊ ແບບວ່າຊິເຮັດງານນີ້ ຊິໃຫ້ເປັນບຸນປະຈຳປີຂອງວັດນີ້ເນາະ. ແມ່ນ ວ່າເດືອນນີ້ ປີໜ້າກໍຊິມີອີກ. ໂອ້ ໂອເຄ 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 ເອົາ ໄປພີ່ນ້ອງ. ປາດໂທ້ ນີ້ ເມື່ອກີ້ນະມັນເປັນມຸມກວ້າງ ພໍ່ແມ່ພີ່ນ້ອງ ພາບມັນຈະເບີໆແດ່ ພໍ່ແມ່ພີ່ນ້ອງ. ອັນນີ້ເປັນພາບມຸມປົກກະຕິ ມັນກໍຈະສວຍງາມ ພໍ່ແມ່ພີ່ນ້ອງ. ໄປ ພໍ່ແມ່ພີ່ນ້ອງ ເຂົ້າໄປເບິ່ງນຳກັນ ເຂົ້າໄປເບິ່ງບັນຍາກາດນຳກັນ. ໂອ້ ຖືວ່າສວຍງາມເດ້ພີ່ນ້ອງ ວັດວາສາສະໜາຢູ່ປະເທດລາວ ຢູ່ເຂດບ້ານນອກນີ້ຊິມີວັດງາມໆແບບນີ້ຫາຍາກເດ້ພີ່ນ້ອງ. ປາດໂທ້ ປະຕູໂຂງໃຫຍ່ເດ້ ລົດ 10 ລໍ້ກໍເຂົ້າໄດ້. ເບິ່ງພະຍານາກພີ່ນ້ອງ ໂອ້ຍ ເນາະ ພະຍານາກກໍຂຽວງາມສອງຂ້າງເລີຍພີ່ນ້ອງ. ໂອ້ ໄປເບິ່ງນຳກັນພີ່ນ້ອງ. ໂອ້ ກວ້າງເດ້ພີ່ນ້ອງ. ໂອ້ຍ ອາກາດກໍຖືວ່າຮ້ອນພີ່ນ້ອງ. ອັນນີ້ກໍຖືວ່າເປັນວັດບ້ານຕາແຫຼວໃໝ່ເນາະພີ່ນ້ອງ. ຕາແຫຼວເກົ່າກໍຊິມີອີກແບບໜຶ່ງ ອັນນັ້ນຈະເປັນວັດປ່າ ອັນນີ້ຈະເປັນວັດໃໝ່ພີ່ນ້ອງ ຕາແຫຼວໃໝ່ເພິ່ນວ່າ. ອັນນີ້ກໍຍ້ອນຄູບາອາຈານ ລູກສິດລູກຫາເພິ່ນທີ່ລ່ວງລັບໄປນີ້ແຫຼະ ເພິ່ນກໍໄດ້ອັນນັ້ນ ເພິ່ນກໍໄດ້ສ້າງສາພັດທະນາວັດບ້ານເຈົ້າຂອງພີ່ນ້ອງ. ເພິ່ນກໍໄດ້ພາກັນ ພາອອກຕົນຍາດໂຍມເພິ່ນມາສ້າງສາພັດທະນາ. ອູ້ຍ ຖືວ່າຈະເລີນ ໃຊ້ເວລາປະມານ 2-3 ປີແຫຼະພີ່ນ້ອງ. ເຈົ້າສັດທາແຕ່ລະທ່ານນີ້ ໂອ້ຍ ບໍ່ແມ່ນວ່າໃກ້ຈະໄກພີ່ນ້ອງ ໄກເດ້ USA ກໍມີພີ່ນ້ອງ. ບໍ່ວ່າຈະເປັນສັດທາຊ່າງໃຕ້ວັດ ກໍຄືປະຕູໂຂງນະພີ່ນ້ອງ ຍາທ່ານໂທນ ໝັ້ນມະນີວົງ. ສະບາຍດີຮັບ. ເອົ້າ ອາຍ ອາຍແລ້ວບັດນີ້. ຈະເອ ເຮັດຫຍັງຢູ່ນີ້? ຫຼິ້ນໂທລະສັບ. ນ້ອງຮຳຊື່ຫຍັງນີ້? ຊື່ຫຍັງ? ຊື່ຫຍັງຄົນລາວ? ຮະ? ຊື່ນີ້ປະຕູໂຂງ ກຳແພງວັດເພິ່ນ. ໂອ້ຍ ພຸ້ນ ໄກກະໄກແທ້ໆ. ສຸດຍອດ. ນີ້ພີ່ນ້ອງ ກໍຊິໄດ້ພາໄປເບິ່ງທາງເຂົ້າວັດເພິ່ນນີ້ ເພິ່ນເທຄອນກຣີດເບິດເລີຍພີ່ນ້ອງ. ເທຄອນກຣີດເບິດ ບໍ່ຮອດພຸ້ນເລີຍພີ່ນ້ອງ. ທາງນັ້ນກໍຊິເປັນສາລາໂຮງທຳ ທາງນີ້ກໍຈະເປັນໂບດພີ່ນ້ອງ ສິມນັ້ນແຫຼະ ພາສາລາວວ່າສິມນະ. ຄົນຊ່ວງນີ້ກໍ ເພິ່ນໄດ້ສັນພັດຕາຫານເພນແລ້ວພີ່ນ້ອງ ເພິ່ນກໍບາງຄົນກໍກັບແລ້ວກໍມີພີ່ນ້ອງ ບາງຄົນກໍກັບແລ້ວກໍມີ. ວັດນີ້ກໍຈະເປັນກຶ່ງວັດບ້ານ ກຶ່ງວັດປ່າພີ່ນ້ອງ. ຝັ່ງນີ້ຈະເປັນວັດປ່າ ຝັ່ງນີ້ຈະເປັນຕົ້ນຍາງ. ໂຕ ຖືວ່າອຸດົມສົມບູນເດ້ພີ່ນ້ອງ. ນີ້ເຈດີທີ່ເພິ່ນສ້າງໄວ້ພີ່ນ້ອງ. ເຮົາມາເບິ່ງເຈດີທີ່ເພິ່ນໄດ້ສ້າງ. ເພິ່ນກໍໄດ້ສ້າງມາ ຖືວ່າ ໂອ້ ກໍດົນເຕີບເດ້ພີ່ນ້ອງ ເພື່ອຊິແລ້ວຕາມທີ່ບ່າວນົງເຫັນນະ. ເພິ່ນກໍໄດ້ສ້າງເຈດີນີ້ແຫຼະ ເປັນທີ່ລະລຶກ ເອີ້ນວ່າທີ່ບັນຈຸສາລີລິກະທາດຂອງຄູບາອາຈານທີ່ເພິ່ນເຄີຍຢູ່ວັດນີ້ ເພິ່ນກໍໄດ້ມໍລະນະພາບໄປຫຼາຍປີແລ້ວພີ່ນ້ອງ. ເພິ່ນກໍເຄີຍຢູ່ວັດນີ້ ເພິ່ນຢູ່ວັດນີ້ແຫຼະ ເປັນເຈົ້າອະທິການວັດ ຫຼື ເຈົ້າອາວາດນັ້ນເອງ. ເພິ່ນໄດ້ເສຍຊີວິດ ເພິ່ນກໍເລີຍເຮັດເຈດີເພື່ອບັນຈຸອັດຖິໄວ້ໃຫ້ພີ່ນ້ອງ. ໂອ້ຍ ເປັນຈັ່ງໃດ ຄັກເລີຍເນາະພີ່ນ້ອງ ງາມອີ່ຫຼີ. ໂອ້ຍ ສຸດຍອດ ສຸດຍອດ. ມາເບິ່ງທາງໃນ ບາລະມີຂອງຄູບາອາຈານເພິ່ນ ໂອ້ຍ ສຸດຍອດເດ້ພີ່ນ້ອງ. ນີ້ທາງໃນເພິ່ນ ເພິ່ນກໍຈະເຮັດປະຕູໄມ້ຄັກແນ່ເດ້ພີ່ນ້ອງ ປະຕູແກ່ນໄມ້. ໂອ້ຍ ແໜ້ນໜາຖາວອນ. ທາງໃນນີ້ເພິ່ນຈະບັນຈຸອັດຖິກະດູກໄວ້ພີ່ນ້ອງ ກະດູກຂອງຄູບາອາຈານທີ່ເພິ່ນລ່ວງລັບໄປນະ. ທາງນີ້ກໍຈະເປັນປ່າຕົ້ນຍາງເລີຍພີ່ນ້ອງ ປ່າຕົ້ນຍາງ. ເພິ່ນກໍໄດ້ເກດສະຖານທີ່ໃຫ້ກວ້າງຂວາງຂຶ້ນ. ອໍ ໂຕ ອຸດົມສົມບູນ ເຢັນເດ້ພີ່ນ້ອງ. ຕົ້ນຍາງມີແຕ່ຕົ້ນສູງໆ ຕົ້ນໃຫຍ່ໆ. ວ້າ ໂຕ ຖືວ່າສຸດ ສຸດຍອດ ຄູບາອາຈານເພິ່ນເຮັດສ້າງສາພັດທະນາ. ທາງນີ້ກໍຈະເປັນປ່າຄັກອີ່ຫຼີເດ້ພໍ່ແມ່ພີ່ນ້ອງ. ບ່າວນົງນີ້ກໍເຫັນປ່າແລ້ວ ໂອ້ ຖືວ່າເຢັນ ວັດໃດທີ່ມີປ່າແລ້ວຮູ້ສຶກວ່າຈິດໃຈເຢັນນະ ພໍ່ແມ່ພີ່ນ້ອງເອີຍ. ຄັກໆໆ ພາມາຊົມວັດ ທາງນີ້ກໍເປັນປ່າເດີ ຊິພາເບິ່ງໃກ້ໆ ພໍ່ແມ່ພີ່ນ້ອງ. ພຸ້ນ ພໍ່ແມ່ພີ່ນ້ອງ ປ່າຄັກເນາະ. ໂອ້ໂຕ ຄົນລະອັນນັ້ນເລີຍ ຄົນລະອາລົມເລີຍ. ແນມມາຝັ່ງນີ້ເປັນປ່າອຸດົມສົມບູນ ມີແຕ່ຕົ້ນຍາງສູງໆ ພໍ່ແມ່ພີ່ນ້ອງ ມັນຍາດກັນຂຶ້ນ. ແນມມາຝັ່ງນີ້ ໂອ້ ຈະເລີນຫູຈະເລີນຕາ. ແຕ່ແນມມາທາງນີ້ ສະຫງົບຈິດສະຫງົບໃຈ ພໍ່ແມ່ພີ່ນ້ອງ. ວັດດຽວໄດ້ສອງອາລົມເລີຍ ພໍ່ແມ່ພີ່ນ້ອງ. ນີ້ ທາງນີ້ສາມາດເຮັດໃຫ້ກ້ຽງໆ ເຮັດງານປະຕິບັດທຳໄດ້ເລີຍເດ້ນີ້. ທາງໃນກໍຈະເປັນ ມີພະພຸດທະຮູບເພິ່ນເຮັດໄວ້ພຸ້ນ ພໍ່ແມ່ພີ່ນ້ອງ ເຫຼືອງໆ ພຸ້ນ. ເພິ່ນ ອະນາຄົດເພິ່ນໜ້າຈະເຮັດໝ່ອງປະຕິບັດທຳ ບໍ່ແນ່ຄືກັນ ພໍ່ແມ່ພີ່ນ້ອງ ປະຕິບັດທຳປະຈຳປີເນາະ. ໄປ ເຂົ້າໄປເບິ່ງທາງພຸ້ນ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າຊິໄດ້ອັນນັ້ນບໍ່ ເພາະວ່າສຽງດົນຕີກໍຖືວ່າແຮງ ບ່າວນົງກໍຢ້ານຕິດລິຂະສິດແດ່. ອັນນີ້ກໍຄືໂບດ ພໍ່ແມ່ພີ່ນ້ອງ ຈະເປັນໂບດ ໂບດທີ່ເພິ່ນໄດ້ສ້າງໄວ້ຫຼາຍປີພໍສົມຄວນ ພໍ່ແມ່ພີ່ນ້ອງ ໂບດເກົ່າ. ອັນນັ້ນກໍຈະເປັນ ເພິ່ນເອີ້ນວ່າຊ້າງເນາະ ຂີ່ຊ້າງເປັນພະຍາ ຄິດວ່າ ພໍ່ແມ່ພີ່ນ້ອງ. ອັນນີ້ກໍເປັນໂບດເກົ່າ ໂອ້ ຖືວ່າເກົ່າແກ່ພໍສົມຄວນ ພໍ່ແມ່ພີ່ນ້ອງ. ກັບ ຫຍັບມາທາງນີ້ກໍຈະເປັນຫໍລະຄັງ ພໍ່ແມ່ພີ່ນ້ອງ ຫໍລະຄັງ. ມຸມກວ້າງບໍ່ຢາກແຈ້ງປານໃດ ພໍ່ແມ່ພີ່ນ້ອງ ມົວໆເນາະ ຫໍລະຄັງນະ. ອັນນີ້ກໍຈະເປັນໂບດ ເປັນສິມ ທາງນີ້ກໍຈະເປັນພິທີງານ ພໍ່ແມ່ພີ່ນ້ອງ ໝ່ອງເຮັດພິທີງານຕ່າງໆເນາະ. ດຽວບ່າວນົງຊິໂມທະນາຮ່ວມທຳບຸນນຳ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າຄືຊິແມ່ນໝ່ອງນີ້ແຫຼະເນາະ. ອັນນີ້ຄືບ່ອນທຳບຸນຂອງເພິ່ນ. ໂຕ ຂີ້ຄຸຍເລີຍນະ ບ່ອນທຳບຸນບໍ່ພໍ່ນີ້? ໂອ້ ເດີໆ ຄຸຍແລ້ວ. ກິນກາເຟພີ້. ໂດຍ ສາທຸ ພໍ່ແມ່ພີ່ນ້ອງ ບ່າວນົງຮ່ວມ ກິນແຕ່ກາເຟເດີ ຢ່າກິນເດີນ້ຳຮ້ອນເດີ. ຮ່ວມໂມທະນານຳເພິ່ນ ຕາເບິ່ງມັນຕ່ຳ 50,000 ກີບ ພໍ່ແມ່ພີ່ນ້ອງນະ. ມັນແດດ. ໂດຍ ຊື່ບ່າວນົງ ມາຈາກໃສເນາະ? ກຳລັງທຳພະ ບ່າວນົງ. ໂດຍ ບວດຕະກີ້ນັ້ນ ແມ່ນບໍ່? ໂອ້ຍ ບໍ່ໄດ້ກະຊິກກັນເດ້ ຊຸດໄປງານອັນ ນະພໍ່ພັດເຈັດນະເດ້. ອໍ ໂດຍໆ ແມ່ນແຫຼະ ຜູ້ນັ້ນແຫຼະ. ແມ່ນແລ້ວ. ໂດຍໆ ໂອ້ ສາທຸ. ວັດໃດເນາະເພິ່ນຢູ່ນະ? ແຕ່ກ່ອນຢູ່ວັດໂອມາ. ວັດໂອມາສະຫວັນ. ໂດຍ ນັ້ນແຫຼະ ທີ່ວ່າຂໍເຊັດຕົວນ້ອຍຕົວນີ້ວ່າຢາກມາຢູ່ເປັນໝູ່ເປັນຫຍັງແຫຼະ ຕົວນ້ອຍບໍ່ແລະ ຈັກອັນຍາເພິ່ນຫາຍ. ໂດຍ ເອົ້າ ນີ້ຄືອັນຍາເພິ່ນຖິ້ມປະ. ໂດຍ ເບິດບຸນແລ້ວ. ໂດຍ ຕົວນ້ອຍນັ້ນເດ້ ຢູ່ໃສ? ເພິ່ນກະສິກຄືກັນ ສິກຄືກັນ ໄປຢູ່ນຳປ້າ ຢູ່ປາກເຊ. ຢ້ານວ່າຍັງ. ໂດຍ ເອົ້າ ພໍ່ແມ່ພີ່ນ້ອງ ກະຊິໄດ້ອຳລາພາຈາກ ກ່ອນຊິກັບກະມານີ້ກ່ອນ ພໍ່ແມ່ພີ່ນ້ອງ ມາເບິ່ງສາລາເພິ່ນ. ປາດໂທ້ ສາລາໃໝ່ບໍ່ ພໍ່ແມ່ພີ່ນ້ອງ ຫຼືເພິ່ນແຄ່ວາດສີ ແຕ້ມສີໃສ່ ຄືຊິເປັນປູນນີ້ແຫຼະ ພໍ່ແມ່ພີ່ນ້ອງ. ເພິ່ນກະໄດ້ສະຫຼັກສີລົງ ພໍ່ແມ່ພີ່ນ້ອງ. ປາດໂທ້ ໃຫຍ່ເດ້ ສາລາໂຮງທຳເພິ່ນ ພໍ່ແມ່ພີ່ນ້ອງ ກວ້າງໃຫຍ່. ວັດນີ້ກໍຈະເລີນເດີພີ່ນ້ອງ ເພາະວ່າມີແຕ່ປູນມາເລີຍພີ່ນ້ອງ ມີແຕ່ປູນມາເລີຍແທ້ນີ້. ໂອ້ ເພິ່ນເທປູນຊີມັງເບິດນະ. ນີ້ກໍຍາດໂຍມເພິ່ນຊິໄດ້ເຮັດພິທີແຫ່ ເພິ່ນຊິແຫ່ອ້ອມ ເພິ່ນຊິແຫ່ອ້ອມອັນນັ້ນແຫຼະ ເຈດີ ໃຫ້ພີ່ນ້ອງ ອ້ອມເຈດີ ແລ້ວເພິ່ນກໍຊິໄດ້ກັບແຫຼະ ຄິດວ່ານະ. ເອົ້າ ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ໃຫ້ພີ່ນ້ອງອຳລາພາຈາກພຽງເທົ່ານີ້ກ່ອນເດີ. ບັດນີ້ກໍຊິໄດ້ກັບແລ້ວ ບ່າວນົງມາທຳບຸນຊື່ໆ ໃຫ້ພີ່ນ້ອງມາເອົາບຸນນຳກັນ ພາພໍ່ພີ່ນ້ອງມາເອົາບຸນນຳກັນ ເພາະວ່າດົນໆເທື່ອບ່າວນົງກໍບໍ່ຄ່ອຍໄດ້ທຳບຸນໃນວັດວາສາສະໜາ ໃຫ້ພີ່ນ້ອງ. ອັນນີ້ກໍໄດ້ໂອກາດມາເຫັນບ່າວບາງເພິ່ນມາຊ່ອຍງານ ກໍເລີຍມາເຮັດບຸນຮ່ວມບຸນ ກໍໃຫ້ພໍ່ແມ່ພີ່ນ້ອງຮັບບຸນນຳກັນເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງເດີ ພໍ່ແມ່ລຸງປ້າ. ອັນນີ້ກໍຂໍໂທດຂໍອະໄພຫຼາຍໆ ມຸມກວ້າງມັນຢາກເບີໆແດ່ ພໍ່ແມ່ພີ່ນ້ອງ ກ້ອງມັນເລີ່ມອັນນີ້ແລ້ວ ມຸມກວ້າງມັນເບີ ມັນມົວ ວ່າຊັ້ນເຖາະເນາະ. ຈັ່ງໃດກະຂໍໂທດຂໍອະໄພຫຼາຍໆ. ເອົາ ມື້ນີ້ກະຊິຈົບພຽງເທົ່ານີ້ກ່ອນ.